ປະມານນີ້ເນາະທຸກຄົນເນາະ. ມື້ນີ້ຫົວໜ້າບົວທອງກະພາທຸກຄົນມາວັດສະແຄະເນາະ ມາຂໍພອນ ວ່າແຕ່ຕົ້ນປີເນາະ ເຮົາກະບໍ່ທັນໄດ້ມາວັດຈັກເທື່ອ ມາຂໍພອນນຳກັນ. ມາເບິ່ງວ່າມີຫຍັງແດ່ ນີ້ກະສິ່ງຂອງຕ່າງໆ. ສະບາຍດີແມ່. ໃສລະ ມີຫຍັງແດ່? ຂໍພອນ ຂໍບາ ຂໍແກ້ ຂໍບາຂໍແກ້ບໍ? ໂດຍ. ບານີ້ເຮົາໃສ່ໃບແບບໃດ? ເດ້ ເດ້ ບາໃສ່ເດ້ ໃສ່ໃບນີ້ບໍ? ໂດຍ. ໂຕບາຄືຕົວນີ້ເດ້. ບາເອົາສອງຊຸດເນາະ ບາບໍ? ເອົາສອງຊຸດເດີ. ຂຽນໂລດຕິ ຂຽນໄປເລີຍ ນີ້ກໍມີ ຂຽນໂລດ ຂຽນໄປເລີຍ ເອົາໄປເລີຍ. ດຽວນີ້ນະ ຄົນມາຫຼາຍຢູ່. ຫຼາຍ ມື້ນີ້ຫຼາຍ ມື້ນີ້. ກ່ຽວອັນນີ້ໄດ໋ ຫຍັງກໍຈັກໜ່ອຍ ກຸດຫວຽດ. ໂດຍ. ກຸດຫວຽດນີ້ ໂອ້ ຄົນຫວຽດມາຫຼາຍ ຫຼາຍ ລົດແຕ່ພຸ້ນຮອດຢູ່ວ່າ. ໂອ້ ມື້ນີ້ຫຼາຍຄືກັນ ແຕ່ມາແລ້ວກໍເມືອ ມາແລ້ວກໍເມືອ. ສ່ວນຫຼາຍເຂົາມາກາງເວັນບໍ? ແມ່ນ ຕື່ນມາ 8 9 ໂມງປະມານນີ້. ເອົານັ່ງ ນັ່ງ ຂຽນເນາະ. ຂຽນແບບລູກ ຂຽນຊື່ສຽງບ້ານເມືອງ ໃສ່ຈຸດປະສົງທີ່ບ້ານເມືອງໃສ່. ນີ້ ມາເບິ່ງນີ້ເນາະ ຜູ້ໃດທີ່ວ່າຢາກມາບາມາອັນນີ້ເນາະ ຢູ່ວັດສະແຄະເນາະ ກໍຄືວ່າມາໄດ້ ເພາະວ່າຢູ່ນີ້ ຄືບາງຄົນເຂົາຢູ່ສະຫວັນວຽງຈັນ ເຂົາຍັງມາໄດ້. ໂດຍ ໂດຍ ແຕ່ເຊົ້າມາຫຼາຍເດ້ ພວກວຽງຈັນກໍຍັງມາ ຫາແມ່ມາຫຼາຍຄົນ. ມີສິນໃຫ້ຢືມໄປນຳແມ່ເນາະ. ແມ່ນ ສິນໃຫ້ຢືມ. ຜູ້ໃດບໍ່ມີກໍເອົາໃນນີ້ເນາະ. ຜູ້ໃດບໍ່ມີກໍມີສິນໃຫ້ຢືມ ເດ້ ມີໃຫ້ຢືມ. ມີຜ້າບ່ຽງນຳເນາະ. ຜ້າບ່ຽງໃຫ້ນຳພ້ອມ. ຈັກໜ່ອຍຢືມເດີຜ້າບ່ຽງ ລືມຜ້າບ່ຽງ. ແມ່ນແຫຼະ ຈັກໜ່ອຍເຮົາກໍຊິຢືມກັນ. ຢືມໄດ້ ຢືມ ມີສິນໃຫ້ຢືມ. ກະນີ້ເນາະທຸກຄົນເນາະ ກະຄືວ່າເຮົາກໍໄດ້ມີຂັນຫ້າຂໍພອນເນາະ ແຕ່ວ່າເງິນດຽວເຮົາຈະໃສ່ນຳ ເປັນປະຕູທາງເຂົ້າເນາະ. ກະນີ້ເນາະທຸກຄົນເນາະ ມີແຕ່ວ່າຜູ້ໃດຢາກມາຂໍພອນເນາະ ຢູ່ວັດສະແຄະ ກະສາມາດມາໄດ້ເດີ. ຝາກເຖິງ FC ເຮົາທຸກຄົນເນາະ ຫຼືວ່າລູກນ້ອງຫຍັງຕ່າງໆເນາະ ຝາກຕິດຕາມຫົວໜ້າບົວທອງເນາະ ແລ້ວກະກົດຄຳວ່າສາທຸເນາະ ເຮົາຈະຂໍພອນໃຫ້ທຸກຄົນຖືກເລກຫົກໂຕແນ່ນອນທຸກຄົນ. ຢ່າລືມກົດໄລກົດຕິດຕາມເດີທຸກຄົນເດີ. ດຽວຈະໄປຂໍພອນໃຫ້ກັບຜູ້ໃດທີ່ວ່າກົດໄລກົດແຊຄລິບນີ້ເນາະ ຂໍໃຫ້ທຸກຄົນຖືກເລກຫົກໂຕ. ໄປທຸກຄົນໄປ. ອັນນີ້ຄືນ້ອງໃໝ່ເນາະ ນ້ອງທີ່ໄດ້ທີສາມນີ້.